ມາແລ້ວພຸ້ນ. ໂອ້ຍ ຢ່າຟ້າວ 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 ຢ່າຟ້າວມາ. ໂອ້ຍ ຊິໄປພາລູກຕາກຝົນໄດ໋. ເບິ່ງນີ້ ຄັນຈ້ອງກໍມີນີ້. ຈັກຄັນຈ້ອງໃຜຈັບມາໂລດ ຕົກດິນຊ້ຳ ພີ່ນ້ອງເນາະ. ສະບາຍດີນ້ອງ. ໂອ້ ໄປໆ ຊິຂ້າມໄດ້ບໍ່? ຊິບໍ່ລື່ນບໍ່? ອ້າຍມາມື້ນີ້ເດີ. ໂດຍ. ອ້າຍກໍມີແນວມາແຈ້ງເຈົ້າອີກຄືເກົ່າຄືເດີມເນາະ. ໂດຍ. ດີໃຈຢູ່ບໍ່? ດີໃຈ. ດີໃຈເນາະ. ໂດຍ. ຕັ້ງໃຈສ້າງຄອບສ້າງຄົວເດີ. ໂດຍ. ເບິ່ງ ອ້າຍຊິຂຽນພາສາລາວໃຫ້. ພາສາລາວເຮົາອ່ານໄດ້ເນາະ. ໂດຍ. ຂຽນຊື່ຕົວເອງໄດ້ບໍ່? ໄດ້. ເອົາລອງເບິ່ງດູ ເອົາລອງເບິ່ງນີ້. ຂຽນນີ້ເດີ. ໂດຍ. ປຶບ. ໂດຍ. ນົມແລັກໂຕເຈນເນາະ. ໂດຍ. ຈະໃສ່ນ້ຳສ່ຳໃດ? ນ້ຳສອງບ່ວງ ນ້ຳເທົ່ານີ້. ພໍ 225 ml ສອງບ່ວງນ້ອຍໆ ທີ່ວ່າມາໃນກ່ອງນົມມັນບໍ່ ຫຼືວ່າບ່ວງຕັກກິນນີ້? ບ່ວງມາແຕ່ກ່ອງນົມ. ບໍ່ໄດ້ເດີນ້ອງເດີ. ໂດຍ. ມັນຈືດໂພດ. ໂດຍ. ເພິ່ນບໍ່ຮູ້ໄດ້ນີ້ເນາະ. ພີ່ນ້ອງເນາະ ຕັດພາບຕັດຊ່ອງມາອີກບາດນີ້ ກະຢູ່ບ້ານຊ່ອງຂອງນ້ອງສອນເດີ ພີ່ນ້ອງເດີເນາະ. ເອົາ ມື້ນີ້ເນາະ ທາງບ່າວເຜິ້ງກະມີຂ່າວມາແຈ້ງທາງນ້ອງອາເຈືອງ. ສະບາຍດີອ້າຍບຸນ ອາເຈືອງຢູ່ເຮືອນບໍ່? ຈັກມັນຢູ່ເຮືອນ. ໂອ້ຍ ເຫັນວ່າຕາກຟ້າຕາກຝົນ ບໍ່ຢ້ານອັນເປັນໄຂ້ບໍ່? ເປັນໄຂ້ແລ້ວ. ເອີ ເນາະ ລາວເປັນຢູ່ແລ້ວພີ່ນ້ອງເນາະ. ເອົາ ບໍ່ເປັນຫຍັງ. ຊ່ວງນີ້ກໍຝົນຕົກພີ່ນ້ອງເນາະ ສອງມື້ແລ້ວ ກໍພາກັນຮັກສາເບິ່ງແຍງສຸຂະພາບກັນຊະກ່ອນເນາະ. ເອົາ ເວົ້າກັນຫຼາຍຢ່າກັນຫ່າງພີ່ນ້ອງເນາະ. ເຂົ້າໄປບ້ານນ້ອງອາເຈືອງເນາະ ພໍດີທາງບ່າວເຜິ້ງໄດ້ຮັບມອບໝາຍໜ້າທີ່ເປັນອາສາຕາງໜ້າ ເປັນສະພານບຸນໃຫ້ທາງແມ່ໃຈດີທາງຝັ່ງໄທເພິ່ນພີ່ນ້ອງເນາະ. ໂອ້ຍ ດີອົກດີໃຈຫຼາຍເນາະ. ສອງຮອບແລ້ວເດ້ພີ່ນ້ອງເນາະ ທາງແມ່ໃຈດີເພິ່ນກໍໄດ້ ເພິ່ນກໍເຄີຍຊ່ອຍບ້ານນ້ອງສອນເນາະ ແລ້ວກໍຕໍ່ມາກໍບ້ານນ້ອງອາເຈືອງເນາະ. ໂອ້ຍ ຂອບບຸນຂອບຄຸນແມ່ໃຈດີທາງຝັ່ງໄທຫຼາຍໆ ພີ່ນ້ອງເນາະ. ຝົນຕົກແດ່ເນາະ ມື້ນີ້ທາງບ່າວເຜິ້ງກໍນີ້ແຫຼະ ຈົດໃສ່ກະດາດປຽກໆ ນີ້ແຫຼະມາເນາະ ເພາະວ່າໂທລະສັບມີເຄື່ອງດຽວ ຄັນຊິກົດອອກກໍຊິບໍ່ໄດ້ເຫັນຕອນອະທິບາຍພາບໃຫ້ເບິ່ງພີ່ນ້ອງເນາະ. ອັນນີ້ກໍລອດແລ້ວ ບໍ່ລອດແລ້ວແຫຼະພີ່ນ້ອງເນາະ. ໂອ້ ຝົນຕົກຄັກອີ່ຫຼີອັນນີ້ເນາະ ປຽກເປື້ອນຄືກັນ ບ້ານເພິ່ນກໍໄດ້ເນາະ. ເອົາ ກາງອັນບັນຊີໃຫ້ເບິ່ງກ່ອນ ໃຊ່ລະນີ້ເນາະ. ມີທາງຈາກແມ່ໃຈດີຝັ່ງໄທເພິ່ນເນາະ ພີ່ນ້ອງເນາະ. ເງິນຈຳນວນ 2,000 ບາດເນາະ ບ້ານນ້ອງອາເຈືອງ. ໂຕໜັງສືຂີດລາຍໆ ນີ້ພີ່ນ້ອງເນາະ ຄືເຈົ້າຂອງນີ້ແຫຼະ. ຊື້ກາຕົ້ມນ້ຳໜຶ່ງໃບໃຫ້ເພິ່ນເນາະ. ເປັນແບບໃສ່ເຕົາຖ່ານຫັ້ນນະພີ່ນ້ອງ ລຸ້ນເກົ່າ. ແລ້ວກະຊື້ຂວດນົມສອງຂວດເນາະ ຊື້ກະຕິກໃຫຍ່ໜ້ອຍໃສ່ນ້ຳໜຶ່ງໃບຫັ້ນນະພີ່ນ້ອງເນາະ. ເພາະວ່າບ່າວເຜິ້ງລົງຄລິບເມື່ອວານນີ້ ທາງແມ່ໃຈດີເພິ່ນເລີຍໄດ້ມອງເຫັນວ່າຂາດເຫຼືອຫຍັງແດ່ເນາະ. ທາງບ່າວເຜິ້ງກໍຊິຊື້ໃຫ້ຈົນເບິດນັ້ນແຫຼະ ກະທາງພໍ່ລຸງໃຈດີເພິ່ນວ່າ ຢາກເຫຼືອເງິນໄວ້ໃຫ້ເພິ່ນຕິດຕໍ່ ພໍໄດ້ໃຊ້ຍາມສຸກເສີນພີ່ນ້ອງເນາະ. ເຫຼືອຢູ່ 500 ບາດຫັ້ນແຫຼະພີ່ນ້ອງເນາະ ກະ 300,000 ພີ່ນ້ອງເນາະ. ອີກ 20,000 ກີບກະຮອດ 500 ເນາະ ກະໄລ່ໄປ 500 ເລີຍວ່າຊັ້ນຊະ. ແລ້ວກະຊື້ຂວດ ຫຍັງນີ້ ຊື້ຫວດເນາະ. ຂຽນເອງກະລືມເອງ. ຊື້ຫວດໜຶ່ງໃບ ແລ້ວກະໝໍ້ໜຶ້ງເຂົ້າໜຶ່ງໃບ ແລ້ວກະຖືວ່າໝໍ້ໜຶ້ງດຳໆ ອັນນັ້ນເດ້ພີ່ນ້ອງເອີຍ ເຫັນບໍ່ເນາະ. ແລ້ວກະຊື້ເຂົ້າຊີຣີແລັກເພີ່ມອີກໜຶ່ງກ່ອງເນາະ. ຂອບພະຄຸນແມ່ໃຈດີຈາກຝັ່ງໄທເດີເນາະ. ເອົາເນາະ ກະຊິຈັດສັນໃຫ້ຕາມຈຸດປະສົງຂອງຜູ້ໃຫຍ່ເພິ່ນ ພີ່ນ້ອງເນາະ. ເພິ່ນສັ່ງຫຍັງມາກໍໄດ້ອັນນັ້ນເນາະ ເທົ່າທີ່ເຮົາຫາໃຫ້ໄດ້ວ່າຊັ້ນຊະເນາະ. ຮ້ານຄ້າເພິ່ນມີຂາຍ ເຮົາກໍຈັດໃຫ້ໄດ້ ຖ້າຮ້ານຄ້າບໍ່ມີຂາຍນີ້ກໍຊິຍາກໆ ແດ່ເດີພີ່ນ້ອງເດີເນາະ. ບໍ່ຄືຝັ່ງໄທພີ່ນ້ອງເນາະ ຝັ່ງໄທເພິ່ນມີຂາຍເບິດທຸກຢ່າງອີ່ຫຼີເດ້ເນາະ. ນະວັດຕະກຳລ້ຳໜ້າໄປຫຼາຍເນາະ ບໍ່ຄືທາງບ້ານເຮົາ. ອັນນີ້ກໍບໍ່ໄດ້ດູຖູກບ້ານເຈົ້າຂອງພີ່ນ້ອງເນາະ. ເພາະ າະວ່າກະນັກລົງທຶນກະບໍ່ໄດ້ເຂົ້າມາບໍ່ ຫຼືແນວໃດກໍບໍ່ຈັກຄືກັນພີ່ນ້ອງເນາະ. ເອົາເພິ່ນບໍ່ເວົ້າດີກວ່າ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເນາະ. ເອົາ ກ່ອນອື່ນເດີພີ່ນ້ອງເດີເນາະ ກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍ ເຊັ່ນເຄີຍພີ່ນ້ອງເນາະ. ເບິ່ງກ່ອນ ຂໍອະນຸຍາດເຊັດກ້ອງຈັກໜ້ອຍພີ່ນ້ອງເນາະ. ໄດ້ແລ້ວບໍ່? ໂອເຄເນາະ. ສະໝຸດຕົກແລ້ວບາດ ຝົນກໍຕົກປຽກຊ້ຳພີ່ນ້ອງເນາະ. ມື້ເຊົ້ານີ້ກໍໄດ້ ມື້ເຊົ້ານີ້ກໍໄດ້ໄປຈັດສັນຂອງມາພີ່ນ້ອງເນາະ ລຸ້ນກັນພີ່ນ້ອງເນາະ ວ່າຊິເປັນຂອງໃຜເນາະ. ຂອງທີ່ວ່າເພິ່ນຈັດສັນມາມື້ເຊົ້ານີ້ກໍຍັງຢູ່ໃນລົດຢູ່ເນາະ ຍັງບໍ່ໄດ້ໄປ ເພາະວ່າຖະໜົນໄປບໍ່ໄດ້ເດ້ມື້ນີ້ ລື່ນ ລື່ນ ລື່ນຫຼາຍ ລື່ນຄັກເນາະ. ແລະທາງແມ່ເພິ່ນກໍຍັງຝາກມາ ຫຼືວ່າ FC ຄອມເມັນກັນເຂົ້າມາພີ່ນ້ອງເນາະ ໃຫ້ຫາໄມ້ນີ້ແຫຼະ ນີ້ມາຕອກນີ້ ບໍ່ຍາກພີ່ນ້ອງເນາະ. ດຽວບ່າວເຜິ້ງພານ້ອງໄປຈັດການ ຕະປູຊື້ມາຈັກ 10,000 20,000 ກໍໜ້າຊິເຫຼືອໆເນາະ. ໃຈຈິງກໍຢາກໃຫ້ນ້ອງໄປຂະຫຍາຍອີກ ແຕ່ເຮົາຕ້ອງເບິ່ງໄມ້ໂຕນັ້ນກ່ອນເນາະ ເພາະວ່າໄມ້ໂຕນັ້ນມັນມີຫຼາຍບໍ່ ມີພໍບໍ່ ເຮົາຈຶ່ງເຮັດໃຫຍ່ກວ້າງກວ່ານີ້ ຍ່າງໄປຍ່າງມານີ້ອັນຕະລາຍພີ່ນ້ອງເນາະ. ແລ້ວກໍປັກຫຼັກຈຶກນີ້ຈຶກຫັ້ນ ແລ້ວກໍພາດລາວໃສ່ນີ້ປຶບ ຈັບໄປເນາະ. ຢ້ານບັດຍາມມັນທາງເມຍເພິ່ນນັ້ນແຫຼະເນາະ ພາອຸ້ມລູກຍ່າງໄປ ບັດລື່ນໄມ້ນີ້ກໍບ້າເນາະ. ເອົາ ມື້ນີ້ເຂົ້າມາສີ່ຄົນເດີພີ່ນ້ອງເດີເນາະ ທັງລຸງເຮີມ ແລ້ວກໍທັງລຸງຈັນ ແລ້ວກໍພ້ອມທັງບ່າວບຸນສາລະວັນພີ່ນ້ອງເນາະ ແລ້ວກໍທັງເຄີຍຫຼ້າ ວ່າຊັ້ນຊະ. ເອົາ ດຽວລໍຖ້າທາງລຸງເຮີມເພິ່ນກ່ອນພີ່ນ້ອງເນາະ. ເອົາ ຕອນນີ້ກໍຟັງບ່າວເຜິ້ງບົ່ນໄປກ່ອນພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆເນາະ. ເອົາ ຄັນຊັ້ນກໍຊິພຸ້ນແຫຼະ ລໍຖ້າທາງລຸງເຮີມເພິ່ນກ່ອນ ດຽວຈັ່ງຊິເຂົ້າໄປພີ່ນ້ອງເນາະ. ວ່າເປັນແນວໃດ ຫຼັບຝັນດີຢູ່ບໍ່? ກະທ່ອມນ້ອຍຄອຍທາງວ່າຊັ້ນຊະ. ອັນນີ້ຄອຍນ້ຳແຫຼະອັນນີ້ເນາະ ເພາະວ່ານ້ຳມາເດ້ ຊ່ວງໜ້າຝົນນີ້ນ້ຳຖ້ວມຫຼາຍ. ໜອງສະນີ້ກໍນ້ຳຖ້ວມຈົນຂຶ້ນຮອດເສົາແລ້ວພຸ້ນພີ່ນ້ອງ ເສົາພຸ້ນນະເນາະ. ຈັກໄດ້ຍິນຫຼືບໍ່ພີ່ນ້ອງເນາະ ໄມບ່າວເຜິ້ງ ບ່າວເຜິ້ງເວົ້າດັງໆນີ້ນະພີ່ນ້ອງເນາະ. ແລ້ວກໍມີ FC ເພິ່ນຄອມເມັນມາວ່າສຽງບ່າວເຜິ້ງໃຫຍ່ພີ່ນ້ອງເນາະ. ໂອ້ຍ ບ່າວເຜິ້ງກໍຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ. ຈັກຊິເຮັດແນວໃດ ສຽງມາຈັ່ງຊີ້ເນາະ. ມັນຟັງບໍ່ມ່ວນບໍ່ຄ່ອງຫູຈັ່ງໃດກໍກາບຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ. ໂດຍ ເອົ້າ ທາງລຸງເຮີມເພິ່ນກໍຄືຊິແລ້ວແຫຼະພີ່ນ້ອງເນາະ. ໄປ ພໍ້ກັນບ້ານນ້ອງອາເຈືອງ ເພິ່ນຢູ່ກັບໃຜເດ້ເນາະ. ອ້າວ ຈົ່ມໄປໃສລຸງເຮີມມື້ນັ້ນ ມາເດີແມ່. ຈົ່ມນີ້ແຫຼະ ມັນຝົນຕົກມັນມື່ນ. ໂອ້ຍ ມາເດີ ມາເຮັດຊ່ອຍກັນເດີນີ້ເດີ. ເຮັດມື້ນີ້ບໍ່ເພິ່ນນະ. ໂອ້ ນ້ອງເພິ່ນເຮັດແຕ່ເຫິງເລີຍເດ້ລຸງ. ໂດຍ ສະບາຍດີເຈົ້າ ສະບາຍດີ. ແຕ່ທາງບ່າວເຜິ້ງຊິມາຈັດການໃຫ້ນ້ອງເພິ່ນ ດຽວຊິພານ້ອງເພິ່ນເຮັດ. ດຽວໄປຫາຊອກໄມ້ກ່ອນ. ຊິມາເຮັດຕອນນີ້ໄງ? ຕອນນີ້ຍັງແລ້ວ ຢ້ານເປັນຫວັດເປັນໄອໄດ໋. ໂດຍ ເອົ້າ ນ້ອງເພິ່ນຢູ່ກັບໃຜເດ້ເນາະ? ຢູ່ຜູ້ດຽວລາວ. ເອົ້າ ຢູ່ແຕ່ຜູ້ດຽວບໍ່? ຢ້ານອັນໄມ້ປຽກກັບແຮງ. ໂອ້ ສະບາຍດີນ້ອງຂວັນເນາະ. ໂດຍ ທາງຜູ້ເປັນຜົວໄປໃສນ້ອງ? ຜົວໄປບ້ານ ໄປເຮືອນນີ້. ໂອ້ ເພິ່ນເຮັດວຽກບໍ່ຢູ່ຫັ້ນ? ມີວຽກບໍ່? ໂອ້ ກາງມຸ້ງໃໝ່ເນາະ. ນົມກໍຍັງຢູ່ເນາະ. ໂດຍ ສາດນີ້ຍັງບໍ່ທັນປູ. ເອົາເນາະ ເພິ່ນກໍໃຊ້ຊອຍແບບປະຢັດນຳແດ່ຫັ້ນແຫຼະເນາະ. ເບິ່ງ ຂໍອະນຸຍາດເບິ່ງເດີພີ່ນ້ອງເດີເນາະ. ເປີດເບິ່ງເລີຍໄດ້ບໍ່ ເບິ່ງນີ້ກໍໄດ້. ເຂົ້າຊີຣີແລັກເອົາໃສ່ກ່ອງນີ້ເບິດບໍ່ນ້ອງ? ແມ່ນບໍ່ ເຂົ້າຊີຣີແລັກບໍ່ນີ້ ໃນຝາແດງໆນີ້? ຮະ? ຂໍອະນຸຍາດປິດໄມແດ່ ສຽງຂ້ອຍຫຼາຍເຈົ້ານີ້ເນາະ. ເວົ້າດັງໆເດີ. ໂດຍ. ອ້າຍບໍ່ຮ້າຍເຈົ້າດອກ ເຈົ້າເວົ້າດັງ ສຽງເວົ້າດັງຍິ່ງດີເນາະ. ໂດຍ. ນ້ອງເພິ່ນເປັນຄົນສຽງຄ່ອຍພີ່ນ້ອງເນາະ. ອັນນີ້ ຊຸດກ້ອງໄປແລ້ວບັດ. ອັນນີ້ນານ້ອງນີ້ ເປັນຫຍັງອັນນີ້ ໃນກະປຸກນີ້? ໃນກະປຸກນີ້. ໂດຍ. ແມ່ນຫຍັງອັນຂາວໆນີ້? ແມ່ນຫຍັງ? ຮະ ບໍ່ແມ່ນຫຍັງ. ອ້າວ ເບິ່ງ ຂໍອະນຸຍາດ ບໍ່ເພິ່ງຄາໃຈຂະໜາດເລີຍ. ເຈົ້າເອົາຫຍັງໃສ່ໃນກະປຸກອັນສີຂາວໆນີ້ນີ້? ເພິ່ນເອີ້ນວ່າແນວໃດ? ຄົນ ໃຫ້ຜູ້ອື່ນໃຫ້ຂາຍ. ຂອງຜູ້ອື່ນມາຂາຍໃຫ້ເຈົ້າ? ມັນແມ່ນຫຍັງແຫຼະ? ອໍ ເຈົ້າກິນບໍ່ນີ້ ຫຼືແນວໃດ? ນີ້ກໍນົມລູກຂ້ອຍ. ອໍ ລາວບໍ່ຮູ້ ອັນນົມລູກ. ນົມລູກ ເຈົ້າກໍບອກວ່ານົມລູກ ແຕ່ວ່າເນາະ ຂ້ອຍກໍຖາມຢູ່. ລາວບໍ່ຈັກຄວາມຊິເວົ້າ. ໃສ ມີຫຍັງແດ່? ພິກ ແປ້ງນົວ ເກືອ. ໂດຍ. ປາແດກບໍ່ມີ? ບໍ່ມີ. ໂອ້ຍ ຄົກບ້ານເພິ່ນພີ່ນ້ອງເນາະ ບໍ່ມີຄົກໃຫຍ່ເດ້ ມີແຕ່ຄົກນ້ອຍໆ ນ້ອຍໆ ຮະ. ເອົາໆ ເນາະ ກະໃຊ້ສອຍຕາມມີຕາມເກີດພີ່ນ້ອງເນາະ. ໂອ້ ມາແລ້ວພຸ້ນ. ໂອ້ຍ ຢ່າຟ້າວ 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 ຢ່າຟ້າວມາ. ໂອ້ຍ ຢ່າໄປພາລູກຕາກຝົນໄດ໋. ເບິ່ງນີ້ ຄັນຈ້ອງກໍມີນີ້ ແຕ່ຄັນຈ້ອງໃຜຈັບມາໂລດ ຕົກດິນຊ້ຳພີ່ນ້ອງເນາະ. ເອີຍ ລື່ນ ໂອ້ຍ ລື່ນ. ດຽວໆ ເອົາໄມນຳນ້ອງເພິ່ນກ່ອນກໍໄດ້ມານ້ອງ. ຂໍໄມແດ່ນ້ອງລະ. ປົດມາໃຫ້ອ້າຍ. ຢ່າຟ້າວມາເດີ ອ້າຍຊິໄປຮັບເອົານ້ອງ. ບໍ່ໄດ້ໃດ໋ ບໍ່ໄດ້ໃດ໋. ໂດຍ ໂອ້ຍ ຂ້ອຍຊິມາຈັດການໃຫ້ຢູ່ນີ້ນະ. ໄປ FC ເພິ່ນບອກມາເນາະ. ໂດຍ ສະບາຍດີທາງບ່າວບຸນ. ສະບາຍດີນ້ອງ. ໂອ້ ໄປໆ ຊິຂ້າມໄດ້ບໍ່? ຊິບໍ່ລື່ນບໍ່? ເພິ່ນລົດຊິອັນ ອຸ້ມລູກຕາກຝົນເລີຍນີ້ເນາະ. ວ້າວ ຂ້ອຍໄປບໍ່ທັນທ່ານເອີຍ. ໂອ້ຍເນາະ ເອົາໆ ໂອ້ ທາງປ້າລຸງເພິ່ນວ່າ ນ້ອງເພິ່ນໃສ່ແຕ່ເສື້ອໂຕດຽວວ່າຊັ້ນຊະເນາະ. ທາງບ່າວເຜິ້ງກໍຍັງບໍ່ໄດ້ເມືອບ້ານເມືອຊ່ອງ ຈັກຊິເອົາເສື້ອໃສມາໃຫ້ເພິ່ນ. ເສື້ອບ່າວເຜິ້ງກໍໃສ່ຊ້ຳໄປຊ້ຳມາຢູ່ຄືກັນເນາະ. ດຽວຊິເບິ່ງມາໃຫ້. ໄດ້ແລ້ວ ມີຂ່າວແລ້ວບໍ່? ເນາະ ເນາະ ຂໍອະນຸຍາດຕັ້ງກ້ອງຈັກໜ້ອຍໜຶ່ງພີ່ນ້ອງເນາະ. ຈັກເຫັນຫຼືບໍ່ເດີ ບາດນີ້ເດີເນາະ. ຂໍອະນຸຍາດຂຶ້ນເຮືອນເດີ. ເປັນໄອແລ້ວລູກ. ເບິ່ງກ່ອນ ໃຊ່ໄໝ ຢູ່ພີ້ເນາະ. ໝາກລະເບີດ ເອົາເນາະ ຕິດເດ້ເນາະ. ໂດຍ. ຍິ້ມແຍ້ມຢູ່ໃດລາວກໍໄດ້ພີ່ນ້ອງເນາະ. ອາດຈະເຫັນຫຼືບໍ່ ເບິ່ງກ່ອນ ເບິ່ງໄມ້ກ່ອນພີ່ນ້ອງເນາະ. ຄືຊິເຫັນແລ້ວແຫຼະເນາະ. ໂອ້ຍ ໂທດ ໂທດ ໂທດ. ພີ່ນ້ອງເນາະ ມາຮອດຈອດເຖິງບ້ານນ້ອງອາເຈືອງພ້ອມສາຍຟ້າສາຍຝົນເນາະ. ກ່ອນອື່ນກະກາບທັກທາຍສະບາຍດີອີກເທື່ອໜຶ່ງເນາະ. ໂດຍ. ສູ່ຈ້າດູລູກ ສູ່ຈ້າດູ ສູ່ຈ້າ ສູ່ຈ້າ ສູ່ຈ້າເປັນວ່າສູ່ຈ້າ. ເນາະ ລາວຂາວງາມເດ້ພີ່ນ້ອງເນາະ. ຜູ້ຊາຍດີເລີຍເນາະ ທ່າທາງເຈົ້າໄດ້ລູກຜູ້ຊາຍນີ້. ໂດຍ. ອ່ານໜັງສືເປັນຢູ່ບໍ່ນ້ອງ? ເປັນຢູ່. ເປັນຢູ່ເນາະ. ໂດຍ. ເສື້ອໂຕນີ້ໃສ່ມາຈັກມື້ແລ້ວ? ຮອດເດືອນ. ຮອດເດືອນແລ້ວ. ໂດຍ. ຊັກຢູ່ບໍ່ນີ້? ເທື່ອກໍຊັກ ເທື່ອກໍມີວຽກໄປ ແລ້ວກໍນຸ່ງກ່ອນ. ເບິ່ງ ອ້າຍຊິຕິດໄມໃໝ່ ໄມອ້າຍບໍ່ຢາກດີປານໃດ. ໂດຍ. ໄປຕິດໄວ້ຈັ່ງຊີ້ ໂອເຄ. ໂດຍ. ກິນເຂົ້າແລ້ວມື້ນີ້? ເມຍກິນແລ້ວ ຍັງ. ເຈົ້າຍັງບໍ່ທັນໄດ້ກິນເຂົ້າຊ້ຳ? ໂດຍ. 10 ໂມງຮອດແລ້ວບໍ່ເນາະນີ້? ຫັ້ນ ບໍ່ມີນາລິກາຊ້ຳ. ຫຍອກນ້ອງເພິ່ນເດີພີ່ນ້ອງເດີ. ເອົາ ເຂົ້າເລື່ອງເລີຍດີກວ່າພີ່ນ້ອງເນາະ. ອ້າຍມາມື້ນີ້ເດີ. ໂດຍ. ອ້າຍກໍມີແນວມາແຈ້ງເຈົ້າອີກຄືເກົ່າຄືເດີມເນາະ. ໂດຍ. ດີໃຈຢູ່ບໍ່? ດີໃຈ. ດີໃຈເນາະ. ໂດຍ. ຕັ້ງໃຈສ້າງຄອບສ້າງຄົວເດີ. ໂດຍ. ເນາະ ນີ້ ຮັກແພງຫຼາຍໆລູກນີ້ເນາະ. ຖ້າບໍ່ເພິ່ງກໍຈັກຊິເຮັດແນວໃດພີ່ນ້ອງເນາະ. ລູກກໍໄດ້ແຕ່ຄິດຮອດນັ້ນແຫຼະ ກໍຍັງເມືອຫາບໍ່ໄດ້ ຫາເງິນຫາຄຳກ່ອນ. ຢູ່ໃສລະບາດນີ້? ປຽກເບິດພີ່ນ້ອງເນາະ ຝົນມື້ນີ້ກໍໄດ້. ມີທາງແມ່ໃຈດີເດີມື້ນີ້ເດີ. ໂດຍ. ແຕ່ອ້າຍຍັງບໍ່ໄດ້ເອົາເຂົ້າມາໃຫ້. ໂດຍ. ເນາະ ເພາະວ່າມັນຍັງເຊົ້າຢູ່ ທາງບ້ານອ້າຍນະເພິ່ນຍັງບໍ່ຕື່ນ. ໂດຍ. ຜູ້ທີ່ຮັບແລກປ່ຽນເງິນຕາຫັ້ນນະເນາະ. ໂດຍ. ອ່ານເບິ່ງຢູ່ນີ້ ອ່ານເປັນຢູ່ບໍ່? ຈັກ. ຮະ? ຜູ້ດຽວອ່ານໄດ້. ມັນເປັນພາສາໄທເນາະ. ໂດຍ. ເບິ່ງ ອ້າຍຊິຂຽນພາສາລາວໃຫ້. ພາສາລາວເຮົາອ່ານໄດ້ເນາະ. ໂດຍ. ຂຽນຊື່ຕົວເອງໄດ້ບໍ່? ໄດ້. ເອົາລອງເບິ່ງດູ ເອົາລອງເບິ່ງນີ້ ຂຽນນີ້ເດີ. ໂດຍ. ຮຶບ ທ້າວ ທ້າວເຈືອງ. ໂດຍ. ເນາະ ນີ້ພີ່ນ້ອງເນາະ ເຫັນຢູ່ບໍ່? ທ້າວເຈືອງ ນາມສະກຸນເຈົ້າເດ້ບໍ່ມີບໍ່? ບໍ່ມີ. ບໍ່ມີນາມສະກຸນ. ໂດຍ. ໃນໃບສຳມະໂນຄົວກໍບໍ່ມີບໍ່? ບໍ່ມີ. ເອົາເນາະ ບ່າວເຜິ້ງກໍບໍ່ມີນາມສະກຸນເດີພີ່ນ້ອງເດີເນາະ ໄດ້ຊື່ພາສປອດນະ ໄປກຸງເທບແຕ່ຫຼາຍປີກໍບໍ່ມີນາມສະກຸນ ມີແຕ່ວ່າຊື່ເຜິ້ງຊື່ໆເນາະ ແລະບາດນີ້ມາເບິ່ງໃນປຶ້ມສຳມະໂນຄົວແຫຼະ ຈັ່ງວ່າມີ ເຫັນນາມສະກຸນ. ເອົາມາ ອ້າຍຊິເກັບໄວ້ຈັກໜ່ອຍ ຊິແທງປາກລູກເຈົ້າເນາະ ທ້າວເຈືອງພຸ້ນນະ. ໂອ້ ໂຕໜັງສືລາວນີ້ກໍໃຊ້ໄດ້ເດ້ນີ້ເນາະ. ເບິ່ງ ຂ້ອຍຊິລອງຂຽນຄືລາວກ່ອນ ຂ້ອຍຂຽນບໍ່ໄດ້ເປັນເດ້. ໂດຍ. ໂດຍ. ມັນມີແຕ່ຢາກເປັນຈັ່ງຊີ້. ເອົາເຂົ້າເລື່ອງເລີຍລະກັນພີ່ນ້ອງເນາະ ເລີ່ມຊິໄຮ້ສາລະແລ້ວ ບ່າວເຜິ້ງນີ້ກໍໄດ້ ຂໍໂທດຂໍອະໄພນຳຫຼາຍໆເນາະ. ໂດຍ. ອັນນີ້ເນາະ ແມ່ໃຈດີຈາກຝັ່ງໄທເນາະ. ໂດຍ. ບ້ານນ້ອງອາເຈືອງເນາະ ຊື້ກາຕົ້ມນ້ຳໜຶ່ງໃບ ຊື້ຂວດນົມສອງຂວດ. ໂດຍ. ຂວດນົມຈະມີຈັກຂວດ? ສອງ. ສອງຂວດ. ໂດຍ. ໄດ້ໃສ່ ເອົາມານຳຢູ່ບໍ່? ເຈົ້າຕ້ອງເອົາໃສ່ນ້ຳຂວດໜຶ່ງ ໃສ່ນົມຂວດໜຶ່ງ. ໂດຍ. ມີຫຼາຍຢ່າງ ອ້າຍຊິຢາກເວົ້າ ອ້າຍຊິຢາກແນະນຳ ເບິ່ງ ນັ່ງຕະໝອກຕອບຂາໃສ່ດີໆກັບພີ່ນ້ອງ ເຈັບຂາແລ້ວບາດນີ້. ແລ້ວກໍຊື້ກະຕິກນ້ຳໃຫຍ່ໜ້ອຍໜຶ່ງນະ ປະມານກາງໆແຫຼະ ໃສ່ນ້ຳໜຶ່ງໃບ. ຫວດໜຶ້ງເຂົ້າ ມີແລ້ວ ຫວດໜຶ້ງເຂົ້າ ມີແລ້ວ ຫາກໍຊື້ເຊົ້ານີ້ ເນາະ ຫາກໍຊື້. ກະຊັ້ນລະປ່ຽນເປັນຢ່າງອື່ນພີ່ນ້ອງເນາະ ອັນໃດທີ່ມີແລ້ວເຮົາຊິບໍ່ຊື້ມາຊ້ຳເນາະ ເຮົາຊິໃຊ້ເງິນທີ່ຜູ້ໃຫຍ່ເພິ່ນມອບໃຫ້ນີ້ເປັນປະໂຫຍດທີ່ສຸດເນາະ. ໂດຍ. ຫວດຕັດເອົາກ່ອນ ຫວດໄດ້ແລ້ວເນາະ ຫວດ ມັນໃຊ່ແຫຼະ ນີ້ ຫວດໜຶ້ງເຂົ້າມີແລ້ວ ໝໍ້ໜຶ້ງເດ້. ໝໍ້ໜຶ້ງ ຢືມໝໍ້ໜຶ້ງອ້າຍ ຢືມໝໍ້ໜຶ້ງ. ສົມມຸດວ່າກົ້ນໝໍ້ເພິ່ນດຳເດ້ ຊ່ວງເຈົ້າຢືມໄປ ເຈົ້າຊິບໍ່ໄດ້ຂັດໃຫ້ລາວບໍ່? ຫາກໍຢືມເຊົ້ານີ້. ເນາະ ເວົ້າຫຍອກນ້ອງເພິ່ນພີ່ນ້ອງເນາະ. ເອົາໄດ້ໃຊ້ໄດ້ຂະໜາດຫວດເຈົ້ານະ. ອໍ ນີ້ເນາະ. ໂດຍ. ຂໍໂທດເດີ ນີ້ ໂອ້ ໃຫຍ່ຢູ່ເນາະ ເອົາໝໍ້ໃຫຍ່ໃສ່ໃຫຍ່ເລີຍກໍໄດ້. ໂດຍ. ເອົາໄວ້ຕົ້ມໜໍ່ມົງໜໍ່ໄມ້ ໄປຂາຍຢູ່ຫວຽດ. ເຄີຍຢູ່ບໍ່? ເຄີຍຫາໜໍ່ໄມ້ໄປຂາຍຢູ່ບໍ່ນ້ອງ? ເຄີຍຢູ່. ເວົ້າດັງໆອີກກໍໄດ້ ຢ້ານໄມອ້າຍບໍ່ໄດ້ຍິນ. ໂດຍ. ເພາະວ່າໄມອ້າຍບໍ່ຢາກຄ່ອຍດີປານໃດ. ອຶບ ເອົາເລີຍຈ້າ ມັນກ່ອນ. ດຽວປ້າລຸງ FC ເພິ່ນກໍຄອມເມັນມາຫຼາຍພີ່ນ້ອງເນາະ ວ່າຢາກໃຫ້ຊື້ຂອງຫຼິ້ນໃຫ້ທາງລູກເພິ່ນແດ່ຈັກຊິ້ນໜຶ່ງ. ດຽວບ່າວເຜິ້ງຊິຈັດສັນໃຫ້ພີ່ນ້ອງເນາະ. ຈຸດຖື ກະຊິໄດ້ຢູ່ດອກເນາະ ຕັດຫວດອອກ. ດຽວເບິ່ງໄປນຳກັນອີກພີ່ນ້ອງເນາະ ລຸ້ນເບິ່ງໄປນຳກັນ. ດຽວເຂົ້າຊີຣີແລັກນີ້ ມື້ວານນີ້ບ່າວເຜິ້ງຊື້ມາຫ້າກ່ອງເນາະ ແຕ່ຊິຊື້ເພີ່ມອີກເນາະ ກ່ອງໜຶ່ງ ທາງແມ່ເພິ່ນວ່າເນາະ. ໂດຍ. ບ່າວເຜິ້ງບໍ່ມີ ບໍ່ໄດ້ເປີດໃຫ້ອ່ານພີ່ນ້ອງເນາະ ເພາະວ່າບ່າວເຜິ້ງມີໂທລະສັບເຄື່ອງດຽວໃຊ້ຖ່າຍນີ້ແຫຼະ ລອດແດ່ບໍ່ລອດແດ່ເນາະ. ອັນນີ້ກໍຈະເຫັນຫຼືບໍ່ ມືດໆແດ່ພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆ. ທຸລົນທຸລາຍໄປນີ້ແຫຼະເນາະ. ໂດຍ. ໃສ່ ຂ້ອຍອ່ານເອົາໃສ່ເລີຍເນາະ. ກະຕິກໃຫຍ່ ໝໍ້ໜຶ້ງເຂົ້າ ເຂົ້າຊີຣີແລັກລູກ. ເຂົາຊິເພີ່ມອັນນີ້ໃຫ້. ເສື້ອ ໂອ້ ເສື້ອທີ່ຊື້ໃຫ້ມື້ວານນີ້ບໍ່ນີ້? ໂດຍ. ຊັກແລ້ວບໍ່ນ້ອງ? ຍັງ. ຍັງບໍ່ຊັກຊ້ຳ. ໃສ່ເລີຍ. ໃສ່ເລີຍ. ໃຫ້ບອກວ່າຊັກເດີ ມື້ວານນີ້ຈັ່ງໃສ່ໃຫ້ລູກ. ກໍຄັນແລ້ວເນາະ. ເອົາ ທົນເອົາເດີລູກເດີ ຈັກໜ້ອຍກໍໃຫຍ່. ໂດຍ. ບວກ ບວກຂອງຫຼິ້ນເດັກນີ້ ຈຶກ ເນາະ ຈັກຊິໄດ້ຫຍັງມາແດ່ ກໍລຸ້ນເບິ່ງໄປນຳກັນອີກພີ່ນ້ອງເນາະ. ແລ້ວກໍອ້າຍຢາກແນະນຳຫຼັກໆມື້ນີ້ເດີເນາະ ກໍຄືເລື່ອງປ້ອນເຂົ້າລູກ ໃສ່ສາມບ່ວງກໍພໍ. ໂດຍ. ຖ້າວ່າສາມບ່ວງເພິ່ນບໍ່ອີ່ມ ເຈົ້າກໍຈັ່ງເພີ່ມເປັນສາມບ່ວງເຄິ່ງ ຫຼື ສີ່ບ່ວງ. ໂດຍ. ປ້ອນແລ້ວບໍ່? ເຂົ້າປ້ອນແລ້ວບໍ່? ປ້ອນແລ້ວ. ປ້ອນຕອນຈັກໂມງ? ປ້ອນມື້ເຊົ້ານີ້. ເພິ່ນໄຫ້ຢູ່ບໍ່ມື້ນີ້? ມັນບໍ່ໄຫ້. ບໍ່ໄຫ້ປານໃດເນາະ. ໂດຍ. ແລະເພິ່ນໄດ້ກິນເຂົ້າເດ້. ໂດຍ. ພາະວ່າເພິ່ນໄດ້ກິນເຂົ້າແລ້ວເພິ່ນຢູ່ທ້ອງ. ປະເພິ່ນຫຼິ້ນຈັ່ງຊີ້ແຫຼະ ບໍ່ຕ້ອງອຸ້ມເພິ່ນຫຼາຍ ຫຼັງເພິ່ນຊິງໍ. ໂດຍ. ເນາະ. ເອົ້າ ຖ້າວ່າບ່າວເຜິ້ງບອກບໍ່ຖືກບໍ່ຕ້ອງຈັ່ງໃດກະກາບຂໍໂທດຂໍອະໄພເດີພີ່ນ້ອງເດີເນາະ. ກະທັກກັນເຂົ້າມາໃນຄອມເມັນເນາະ ທາງບ່າວເຜິ້ງອ່ານທຸກຄອມເມັນເນາະ ອ່ານແລ້ວກະເອົາມາເກັບ ມາຄິດມາອ່ານເບິ່ງຄັກໆວ່າ ເຮົາຄວນເຮັດຈຸດໃດຈຸດໃດພີ່ນ້ອງເນາະ. ແລ້ວກະເລື່ອງຊົງເຂົ້ານີ້ກະຄືຊິຮູ້ແຫຼະເນາະ. ໂດຍ. ບໍ່ໃຫ້ແລ້ວເກີນໄປ ບໍ່ໃຫ້ແຂນເກີນໄປ ຊົງເທື່ອລະໜ້ອຍເອົາກະໄດ້ ຖ້າບໍ່ອີ່ມຈຶ່ງຊົງອີກ. ໂດຍ. ແລ້ວກະເວລາກິນນົມ ເວລາເພິ່ນໃກ້ຊິນອນຈຶ່ງໃຫ້ກິນ ບໍ່ແມ່ນຊິໃຫ້ກິນຕະຫຼອດ. ຈະຊົງຈັກບ່ວງນົມນະ? ສອງ. ສອງບ່ວງ ຈະໃສ່ນ້ຳເທົ່າໃດ? ຂ້ອຍຢາກເຫັນຂວດນົມເດ້. ແລະນົມນີ້ເດ້. ໃຊ່ເນາະ ອໍ ນີ້. ໂດຍ. ນົມເລັກຕູ້ເຢັນເນາະ. ໂດຍ. ຈະໃສ່ນ້ຳສ່ຳໃດ? ນ້ຳສອງບ່ວງ ນ້ຳເທົ່ານີ້. ປໍ 225 ml ສອງບ່ວງນ້ອຍໆ ທີ່ວ່າມາໃນກ່ອງນົມມັນບໍ່ ຫຼືວ່າບ່ວງຕັກກິນນີ້? ບ່ວງມາແຕ່ກ່ອງນົມ. ບໍ່ໄດ້ເດີນ້ອງເດີ. ໂດຍ. ມັນຈືດໂພດ. ໂດຍ. ເພິ່ນບໍ່ຮູ້ໄດ໋ນີ້ເນາະ ບໍ່ ໂທລະສັບໃຊ້ກໍບໍ່ມີ. ບໍ່ມີ. ເນາະ ເພິ່ນເລີຍບໍ່ຮູ້ວິທີພີ່ນ້ອງເນາະ ເພາະວ່ານ້ອງເພິ່ນບໍ່ມີໂທລະສັບຊິໄດ້ເບິ່ງກ່ຽວກັບການລ້ຽງລູກເນາະ ພັດທະນາຕົວເອງ ແບບວ່າເຮົາຊິເຮັດແນວໃດໃນການລ້ຽງລູກ ເຮົາຊິວາງແຜນແນວໃດ ເພາະວ່າທາງນ້ອງເພິ່ນບໍ່ມີໂທລະສັບເນາະ. ໂດຍ. ບໍ່ຄືທາງເຮົາມີໂທລະສັບ ເຮົາຢາກຮູ້ເນາະ ເຮົາຊິມີລູກນີ້ ເຮົາຄວນຊິເຮັດແນວໃດແດ່ ກະກຽມໄວ້ຫັ້ນນະ ຄວນຊື້ຫຍັງແດ່ ຄວນມີຫຍັງແດ່ ເຮົາກໍຊິເບິ່ງໃນຢູທູບ ໂດຍ ຫຼືວ່າເສີດເບິ່ງໃນກູເກີນ ກໍຊິເຫັນ ເພິ່ນກໍຊິບອກເນາະ. ໂດຍ. ແຕ່ອັນນີ້ນ້ອງເພິ່ນບໍ່ມີຫຍັງເນາະ ເຂົ້າແຕ່ປ່າ ຫາແຕ່ເຫັດ ຫາແຕ່ໜໍ່ໄມ້. ເອົ້າ ເຂົ້າເລື່ອງອີກບາດນີ້ພີ່ນ້ອງເນາະ. ໂດຍ. ຊົງເທື່ອລະສີ່ອອນເດີນ້ອງເດີ. ໂດຍ. ເຫັນບໍ່ເລກສີ່ນີ້? ເຫັນ. ເດີນີ້ ເດີນີ້ ຈະເອົານ້ຳຫຍັງຊົງ? ເອົານ້ຳຮ້ອນ. ນ້ຳຮ້ອນ. ໂດຍ. ນ້ຳຮ້ອນກໍໄດ້ ແຕ່ວ່າຕ້ອງແຊ່ນ້ຳໃຫ້ມັນເຢັນ ຈຶ່ງເອົາມາໃຫ້ລູກກິນເດີ. ໂດຍ. ບ່າວເຜິ້ງຂໍຄ້ຳນີ້ເດີພີ່ນ້ອງເດີ ຊົງມັນຫັກ ຂໍໂທດຂໍອະໄພນຳຫຼາຍ. ນີ້ເລກສີ່ນີ້ເນາະ ຊົງໃຫ້ກິນເທື່ອລະສີ່ອອນ ບໍ່ຕ້ອງຊົງຫຼາຍ ບາງທີເພິ່ນກິນບໍ່ເບິດ ຢ້ານນົມມັນບູດກ່ອນເນາະ. ໂດຍ. ນີ້ຕັ້ງໃຈຟັງເດີເນາະ ພໍ່ແມ່ນະເອົາຕົວລອດໄດ້ຢູ່ແລ້ວພີ່ນ້ອງ ແຕ່ວ່າລູກນີ້ສຳຄັນ. ນີ້ເລກສີ່ນີ້ເນາະ ແລ້ວກະໃສ່ສີ່ບ່ວງ. ໂດຍ. ຕາມທີ່ບ່າວເຜິ້ງຊົງໃຫ້ລູກດອກພີ່ນ້ອງເນາະ. ຫຼືວ່າບ່າວເຜິ້ງອະທິບາຍຜິດອະທິບາຍຖືກໄດ້ກະຄອມເມັນກັນເຂົ້າມາອີກເດີພີ່ນ້ອງເດີເນາະ. ມີອັນຈົນຮອດເຈັດອອນ ແປດອອນເນາະ. ອັນນີ້ຕົວເລກຝັ່ງນີ້ນີ້ເປັນ ml ບໍ່ເນາະ 150 ml ນີ້ບໍ່ເອົາທາງນີ້. ນີ້ເລກສີ່ເດີນ້ອງເດີ ແນມຍາກໆນີ້ ຈະເຫັນບໍ່? ເຫັນ. ຈະເອົານ້ຳໃສ່ກ່ອນເດີ ຈຶ່ງໃສ່ນົມເດີ. ໃສ່ນ້ຳໃຫ້ມັນຂຶ້ນຮອດເລກສີ່ຈັ່ງຊີ້ເນາະ. ເຫັນບໍ່ນີ້ ໃຫ້ມັນຂຶ້ນຈັ່ງຊີ້. ໂດຍ. ໃສອີ່ຫຼີພີ່ນ້ອງເອີຍເນາະ ນົມລູກເພິ່ນນີ້ ປາໂຕ. ມັນກະຈືດແລ້ວເນາະລູກ ລູກກະໄຫ້ແລ້ວເນາະລູກເນາະ. ໂດຍ. ໃສ່ຮອດເລກສີ່ ແລ້ວກະໃສ່ນົມມາສີ່ບ່ວງ ບ່ວງອັນນັ້ນນະ ຕັກຕຶບພໍດີເຕັມ ແລ້ວກະເຈາະລົງ. ຕ້ອງໃສ່ນ້ຳກ່ອນ ຈຳໄວ້ວ່າຕ້ອງໃສ່ນ້ຳກ່ອນ ຮອດເລກສີ່. ໂດຍ. ສົມມຸດຮອດເລກສີ່ ລູກເຈົ້າອັນສີ່ອອນ ລູກເຈົ້າກິນອັນ ກິນເບິດ ໄຫ້ຢາກກິນອີກ ມື້ໜ້າເຈົ້າກໍເພີ່ມຂຶ້ນມາເປັນເລກຫ້າ. ໂດຍ. ນ້ຳຂຶ້ນມາໃສ່ຮອດຫ້າອອນກ່ອນ ແລ້ວຈຶ່ງໃສ່ນົມຕາມໄປນຳຫຼັງນັ້ນ ຫ້າຊ້ອນ ຫຼືວ່າຫ້າບ່ວງນັ້ນແຫຼະເນາະ. ສົມມຸດຫ້າບ່ວງ ລູກຍັງກິນບໍ່ອີ່ມ ເພີ່ມຂຶ້ນເປັນຫົກອອນ. ໂດຍ. ຕາມເລກເນາະ ເລກໜຶ່ງນີ້ກໍບ່ວງໜຶ່ງ ເລກສອງກໍສອງບ່ວງ ຕາມເລກເລີຍເດີນ້ອງເດີ. ໂດຍ. ນ້ອງອາເຈືອງເພິ່ນຊິເຂົ້າໃຈຢູ່ດອກພີ່ນ້ອງເນາະ. ເບິ່ງນຳກັນເດີ ສອງຜົວເມຍເດີເນາະ. ອ້າຍກໍບໍ່ໄດ້ເກັ່ງດອກ ແຕ່ກໍ ໂດຍ ພໍບອກສອນກັນໄດ້ຢູ່ເນາະ. ໂດຍ. ຫັ້ນແຫຼະ ອັນນີ້ກໍຄືຊິຮູ້ແລ້ວແຫຼະພີ່ນ້ອງເນາະ. ຕາມອອນນີ້ ຈື່ ໂດຍ ຈື່ຕົວເລກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເນາະ. ໂດຍ. ເອົາ ຈົບໄປແລ້ວພີ່ນ້ອງເນາະ ຕາມປ້າລຸງ FC ໄດ້ແນະນຳມາ. ກິນເຂົ້າແລ້ວກະສຸພາບໃຫ້ເພິ່ນກິນນົມເດີ ໃຫ້ເພິ່ນຫຼິ້ນຊະກ່ອນ ໃຫ້ອາຫານເພິ່ນຍ່ອຍຈັກໜ່ອຍແຫຼະ. ຖ້າເພິ່ນແອບຮູ້ສຶກວ່າຜິດປົກກະຕິນຳມືນຳໜ້ານຳຕາລູກ ແລ້ວກະຈຶ່ງເອົານົມມາປ້ອນເພິ່ນກິນ ແລ້ວກະນອນ. ໂດຍ. ແລ້ວກະຜູກເປໜ້ອຍເນາະ. ທາງບ່າວເຜິ້ງກະຄິດນຳ ກະຢາກລືມນຳ ຢາກໃຫ້ນ້ອງເພິ່ນຜູກໃສ່ເດບາດເນາະ. ດຽວຊິຊື້ຜ້າຂາວມ້າມາໃຫ້. ໂດຍ. ເພີ່ມກ່ອນເນາະ ມີ FC ເພິ່ນຄອມເມັນມາໃນຄອມເມັນຢູ່ເນາະ. ກະເປັນຄວາມຮູ້ ແລະກະເປັນຝຶກຝົນໄປໃນໂຕນຳ ການທີ່ເຮົາອ່ານຄອມເມັນນີ້ດີຫຼາຍຢູ່ເລີຍເນາະ. ແລ້ວກໍບວກ ມີບໍ່ຜ້າຂາວມ້າທີ່ຈະບຽງ? ມີກໍຄືກິນຫ້ຽນ ອັນເຈ້ຍລູກຫັ້ນເນາະ. ເອົາ ໂດຍ ບວກຜ້າຂາວມ້າກັບນີ້ໜຶ່ງຜືນ ຜືນນີ້ ໂອເຄດີ. ດຽວຈັກງົບຊິພໍຫຼືບໍ່ເດີ. ໂດຍ. ຊິພໍຫຼືຈັ່ງໃດກະຕາມນັ້ນພີ່ນ້ອງເນາະ. ແລ້ວກະຈັກຊິມີຫຍັງອີກແນະນຳນ້ອງເພິ່ນພີ່ນ້ອງເນາະ. ໂທລະສັບກະຈັກຊິອ່ານ ອ່ານກະອ່ານບໍ່ໄດ້ ຊິກົດອອກອ່ານກະບໍ່ໄດ້ເນາະ ມັນຊິບໍ່ຕໍ່ເນື່ອງວ່າຊັ້ນຊະ. ບໍ່ໄຫ້ເນາະມື້ຄືນນີ້ເນາະ. ໂດຍ. ມື້ນີ້ບໍ່ຄ່ອຍໄຫ້ປານໃດ. ເອົາເພິ່ງລ້າງມືເດີພີ່ນ້ອງເດີເນາະ. ເອົາ ຕະ ຊິໃຫ້ ເພິ່ນບໍ່ມີຂອງຫຼິ້ນ ເປັນຄວາມປ້າລຸງ FC ເວົ້າພີ່ນ້ອງເນາະ. ອັນນີ້ເພິ່ນໄດ້ຫຼິ້ນຊ້ອນຕັກຢາກິນຊື່ໆ ກະຢູ່ໄດ້ລະ. ມາແລ້ວກະຊິສອນຜູກຜ້າຂາວມ້າ ຜູກເປັນຢູ່ບໍ່ ຜູກເປນະ? ຄືຊິເປັນຢູ່ດອກ ທາງອາເຈືອງນີ້. ໂດຍ. ເພິ່ນວ່າຈຸດດັບໄປຊ້ຳ. ໂດຍ. ໂທລະສັບກໍໄດ້ ແລ້ວກັນ ເພິ່ນເມື່ອຍແລ້ວເພິ່ນພັກເອງແລ້ວ ໂທລະສັບນີ້ກໍໄດ້ ຮູ້ຈັກເມື່ອຍອີກ. ເອົາ ອ້າຍໄປກ່ອນເດີ ສະເດີນ້ອງເດີເນາະ. ເອົາ ລາປ້າລາລຸງອີກເທື່ອໜຶ່ງເນາະ. ສະບາຍດີເຈົ້າ. ໄປພີ່ນ້ອງເນາະ ທາງເຮົາກໍໄປທາງອື່ນຕໍ່.